ສະບາຍດີທຸກຄົນ, ສຳລັບຄລິບນີ້ຊິບໍ່ມີຫຍັງເນາະ, ຊິມາເກັບຜັກບຸ້ງໃນສວນງາມໆ. ຝົນຕົກໃສ່ໃໝ່ໆ ແລ້ວກໍຊິມາເຮັດອັນລວກຜັກເຮັດແຈ່ວ ກິນກັບແຈ່ວເນາະ, ເພາະວ່າບໍ່ຢາກກິນອັນຂົ້ວຜັກບຸ້ງແລ້ວ ເພາະວ່າກິນຫຼາຍເທື່ອແລ້ວຫັ້ນນະ, ກໍເລີຍມື້ນີ້ຊິເຮັດລວກຜັກ. ແມ່ຕູ້ກໍວ່າເຮັດລວກຜັກ ກໍເລີຍເຫັນດີນຳກັນວ່າຊິເຮັດລວກຜັກ ແລ້ວກໍເຮັດແຈ່ວເນາະ ຈ້ຳແຈ່ວ. ຝົນຕົກໃສ່ໃໝ່ໆ ງາມໆ ທຸກຄົນ ອ່ອນໆ. ຜັກບົ້ງນີ້ມັນເກີດເອງແດ່ ບໍ່ໄດ້ປູກ ເພາະວ່າ ບໍ່ແມ່ນວ່າອັນບໍ່ໄດ້ປູກດອກ ເພາະວ່າແຕ່ກີ້ເຮົາເຄີຍເຮັດອັນໜານຜັກກັນຈອງ ແລ້ວເຮົາເອົາຜັກບົ້ງມາເໜັບໃສ່ນະ, ຫຼັງຈາກທີ່ວ່າເຮົາຖົມແລ້ວ ແລ້ວມັນມີຍອດມັນແຕກຂຶ້ນມາ. ທຳອິດກໍມີແບບແງ່ງສອງແງ່ງເນາະ, ຝົນຕົກມາໃສ່ມັນກໍເລີຍແຕກ. ແລະອີກ ສຳລັບຕົ້ນນີ້ແມ່ນເຮົາເອົາອັນ ອີ່ຫຍັງວະ ອັນບັກມ່ວງມາປູກຫັ້ນນະ, ມັນເລີຍມີຮາກຕິດມານຳ ເພິ່ນກໍເລີຍເກີດເນາະ. ມາເບິ່ງນຳກັນ ເບິ່ງດູນີ້ ຂາວຈົນພຸ້ນ ອ່ອນໆເລີຍ. ຕອນເຊົ້າໆເນາະ ມາເກັບເນາະ, ແຕ່ວ່າຖ້າມັນຖືກແດດແລ້ວ ມັນຈະແບບເປັນແບບຍອດມັນຊິບໍ່ອ່ອນແບບນີ້ຫັ້ນນະ. ເຮົາຕ້ອງເກັບຕອນເຊົ້າເນາະ ສຳລັບຜັກບົ້ງເນາະ. ເກັບແລ້ວກໍເອົາໄປລວກນ້ຳຮ້ອນ ຕັ້ງນ້ຳໃຫ້ມັນຮ້ອນຫັ້ນນະ ແລ້ວຈຶ່ງເອົາຜັກລົງ ມັນຈຶ່ງເຮັດໃຫ້ຜັກຂຽວ. ຫຼັງຈາກທີ່ວ່າເອົາຂຶ້ນກໍມານອກນ້ຳເຢັນໜ້ອຍໜຶ່ງ ມັນຊິໄດ້ແບບຂຽວນະ. ແຕ່ສົມມຸດວ່າຖ້າເອົາມາກິນເລີຍ ບໍ່ໄດ້ເກັບໄວ້ນະ, ອັນນີ້ກະບໍ່ຈຳເປັນຕ້ອງນອກນ້ຳເຢັນເນາະ, ອັນນີ້ຊິເອົາໄປກິນຫ້ອງການແບ່ງເຄິ່ງເນາະ, ກໍຕ້ອງໄດ້ນອກນ້ຳເຢັນແດ່. ຍອດອ່ອນໆຂາວໆແບບນີ້ເລີຍແຫຼະ. ອັນນີ້ເຮົາບໍ່ໄດ້ເກັບໝົດເນາະ, ເອົາຈົ່ງໄວ້ມື້ຕໍ່ໄປເດ້ເນາະ, ເພາະວ່າຊິໄດ້ສະຫຼັບກັນກິນ, ເພາະວ່າຊ່ວງນີ້ຝົນຕົກ ແລ້ວກະຜັກກູດຫັ້ນນະ ກະປົ່ງງາມໆ. ຊ່ວງນີ້ມີຜັກບົ້ງ ຜັກຫົມ ຜັກກູດເນາະ ທີ່ວ່າຢູ່ໃນສວນສາມາດເກັບກິນໄດ້ ທີ່ວ່າມັນປົ່ງຕະຫຼອດນະ. ເຮົາກໍສະຫຼັບສັບປ່ຽນ, ສຳລັບໝາກເຂືອກໍໝົດໄປລະເນາະ. ຊ່ວງນີ້ຢູ່ໃນສວນກໍຊິມີຜັກກູດ ຜັກບົ້ງ ຜັກຫົມ ສາມຜັກເທົ່ານີ້ແຫຼະທຸກຄົນ ຢູ່ໃນສວນທີ່ວ່າສະຫຼັບສັບປ່ຽນກັນກິນ. ສຳລັບຜັກຫອມບົ່ວ ຫຼືວ່າໝາກເຜັດ ມັນກໍເປັນຢູ່ເນາະ, ແຕ່ວ່າຊ່ວງນີ້ມັນໜ້າຮ້ອນ ຮ້ອນຫຼາຍນະ. ໝາກເຜັດທີ່ປູກໄວ້ມັນກໍຊິເຮັດໃຫ້ໜ່ວຍມັນຫຼົ່ນ, ແຕ່ວ່າມັນເປັນດົກ ແຕ່ວ່າມັນກໍຫຼົ່ນນະທຸກຄົນ. ມັນກໍເປັນຊ່ວງໜ້າຮ້ອນນັ້ນແຫຼະ. ອັນນີ້ຊິໝັກດິນໄວ້ອີກປະມານເດືອນໜ້າເນາະ ເຮົາຈັ່ງຊິເລີ່ມປູກລະນະ, ເພາະວ່າຊ່ວງນີ້ມັນຍັງຮ້ອນຫຼາຍຢູ່. ແຕ່ວ່າແຈ່ວນີ້ເຮົາຊິບໍ່ໄດ້ຖ່າຍນະ, ບໍ່ມີເວລາເນາະ, ຂ້ຽວເຮັດຂ້ຽວ, ມື້ນີ້ຟ້າວໄປການແລ້ວນະ, ກໍເລີຍແບບວ່າມັນສວຍ ແລ້ວເຮົາກໍເລີຍບໍ່ທັນໄດ້ມາຖ່າຍເຮັດແຈ່ວເນາະ, ກໍຂ້ຽວເຮັດຂ້ຽວແລ້ວ. ອັນນີ້ກໍຊິ ສຳລັບຄລິບນີ້ກໍຊິມີແຕ່ຕົ້ມຜັກເນາະ, ສຳລັບແຈ່ວເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະທຸກຄົນເນາະ, ແຈ່ວໝາກເອິກໃສ່ກັບປາແດກ ແຊບໆທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະທຸກຄົນ. ບາຍບາຍ, ພົບກັນໃໝ່ໃນຄລິບໜ້າ. ດຽວຊິພາມາອັບເດດເບິ່ງຜັກໂຫມອີກເນາະ. ບາຍບາຍ.